ສະບາຍດີເດີທຸກຄົນ ສະບາຍດີປີໃໝ່ຈາກຫຼວງພະບາງທຸກຄົນ. ມື້ນີ້ກອບຢູ່ຫຼວງພະບາງເນາະ. ມື້ວານນີ້ຫຼິ້ນປີໃໝ່ຢູ່ກຸງເທບ ແຕ່ວ່າໄຟລ໌ຫາຍທຸກຄົນ ກໍເລີຍບໍ່ໄດ້ອັບໃຫ້ທຸກຄົນເບິ່ງ ມັນມີບັນຫາເນາະ. ຕອນນີ້ກອບຢູ່ຫຼວງພະບາງທຸກຄົນ. ມື້ນີ້ວັນທີ 13 ເມສາເນາະ. ດຽວຈະເກັບກຳບັນຍາກາດຢູ່ຫຼວງພະບາງມາໃຫ້ເບິ່ງທຸກຄົນ. ອັນນີ້ມື້ອື່ນຈະມີງານໂລະລາດທຸກຄົນ ມື້ອື່ນເຊົ້າເນາະ. ເຂົາເຈົ້າຈະຕັ້ງບູດຢູ່ນີ້ເລີຍ ນີ້ ຕັ້ງບູດຕ່າງໆຂາຍ. ມື້ອື່ນນີ້ 6 ໂມງເນາະ. ງານໂລະລາດກໍຄື ໂລະກໍຄືເລາະຫັ້ນແຫຼະທຸກຄົນ. ຄຳວ່າໂລະພາສາຫຼວງພະບາງກໍແມ່ນເລາະ. ໂລະລາດ ລາດນີ້ແມ່ນຕະຫຼາດທຸກຄົນ ມາເລາະຕະຫຼາດປະມານນີ້. ອັນນີ້ເປັນ ເຂົາເຈົ້າກຳລັງຕັ້ງບູດທຸກຄົນ. ມື້ອື່ນນີ້ 6 ໂມງທຸກຄົນ ເລີ່ມໂລະລາດ. ຕາມຮີດຄອງປະເພນີເຂົາເຈົ້ານີ້ ເຂົາເຈົ້າຈະໂລະລາດຕະຫຼອດທຸກຄົນ. ມື້ທຳອິດຂອງປີໃໝ່ລາວກໍຈະໂລະລາດ ແລ້ວກໍຈະມາຖ່າຍຮູບຢູ່ນ້ຳພຸນີ້ ນ້ຳພຸຕົວນີ້. ແບບສະໄໝແຕ່ກີ້ນີ້ນະ ຄົນນີ້ຕ້ອງຕື່ນເຊົ້າມາໂລະລາດ ພາລູກພາຫຼານມາ ແລ້ວກໍມາຖ່າຍຮູບຢູ່ນີ້. ຕັ້ງບູດ ອັນນີ້ຈະເຕັມເລີຍເນາະ. ເຂົາເຈົ້າເລີ່ມແຫ່ສັງຂານ ນາງສັງຂານກໍຢູ່ນີ້ແຫຼະທຸກຄົນ. ຖ້າເບິ່ງເດີ ຢູ່ຫຼວງພະບາງນີ້ ປີໃໝ່ນີ້ ກົບຈະຖ່າຍທຸກງານ ເຂົາເອີ້ນວ່າມີກິດຈະກຳອີ່ຫຍັງ ປະເພນີອີ່ຫຍັງ ກົບຈະຖ່າຍໃຫ້ທຸກຄົນເບິ່ງເນາະ. ຂະບວນການແຫ່ນາງສັງຂານ ແຫ່ນັ້ນແຫ່ນີ້. ມື້ອື່ນເຊົ້ານີ້ຈະມີຄົນມາຂາຍເຄື່ອງເຕັມເລີຍເດ້ນີ້ ຢູ່ນີ້ເຕັມເລີຍ. ອັນນີ້ຮ້ານເຂົ້າປຽກເຕົາຟືນເນາະ. ຄົນກໍມາທ່ຽວຫຼາຍທຸກຄົນເດ້ ຕັ້ງບອກຕັ້ງບູດເຕັມເລີຍ. ມື້ນີ້ວັນທີ 13 ເນາະ ມື້ອື່ນນີ້ປີໃໝ່ລາວເລີ່ມແລ້ວທຸກຄົນ. ກົບກະບິນມາຈາກກຸງເທບຮອດຕອນ 3 ໂມງແຫຼະທຸກຄົນ. ເບິ່ງຄວັນ PM ອັນນີ້ແມ່ນ PM ເລີຍນີ້ທຸກຄົນ ຝຸ່ນເນາະ. ໂລະລາດກໍຈະ ເຂົາເຈົ້າຈະປິດທາງເລີຍຢູ່ນີ້ ມື້ອື່ນເຊົ້ານີ້. ອັນທາງໜ້າກໍຈະເປັນຕະຫຼາດມືດເນາະ ຕະຫຼາດກາງຄືນແຫຼະ ມືດແມ່ນຄ່ຳເດ້. ແຕ່ໂລະລາດກໍຈະໄປຮອດພຸ້ນ. ມື້ນີ້ກໍຄຶກຄັກເດ້ ຄົນແບບເລາະຫຼິ້ນນ້ຳກັນ ບາງບ່ອນກໍມີແລ້ວທຸກຄົນ. ຕະຫຼາດກາງຄືນ ດຽວກົບຊິພາທຸກຄົນເລາະເບິ່ງເນາະ ຊິໄປເລາະຊື້ເກີບ ເກີບຄີບຊື້ຢູ່ເຊເວັ່ນຕອນນັ້ນ ລືມເອົາມາທຸກຄົນ. ອັນນີ້ກໍຈະໄປໝ່ອງພັກທຸກຄົນ. ບັນຍາກາດເຮົາເຄີຍພັກນີ້ເນາະ ເອື້ອຍໂມນີ້ພາມາພັກນີ້ຕອນນັ້ນ. ອັນນີ້ໝ່ອງກົບພັກຢູ່ນີ້ທຸກຄົນ. ດຽວກົບຊິໄປໝ່ອງພັກກ່ອນ. ອັນນີ້ເປັນຫ້ອງຕະຫຼາດເຊົ້າ ຕະຫຼາດມືດເລີຍເດ້. ມື້ອື່ນນີ້ຄຶກຄັກແນ່ນອນທຸກຄົນ ປີໃໝ່. ນີ້ເຮົາພັກຢູ່ນີ້ ຄືນລະ 500,000 ທຸກຄົນ ແຕ່ວ່າຊ່ວງທຳມະດານີ້ມັນຈະຖືກເນາະ. ເທບພະວົງ ລົດກໍແມ່ນລົດນ້ອງຮັກ ລົດນ້ອງຮັກກໍ ເຮົາເຊັກອິນກ່ອນເຮົາ ເຄື່ອງນ້ອງຊາຍໄປຮັບຢູ່ເດີ່ນບິນເນາະ ເຄື່ອງກໍຍັງຢູ່ລົດນ້ອງຊາຍຢູ່. ອັນນີ້ກໍລົດນ້ອງຮັກ. ມາຫຼວງພະບາງນີ້ສຳບາຍທຸກຄົນ ເພາະກົບເຄີຍເຮັດວຽກຢູ່ນີ້ເນາະ ແລ້ວກໍຮູ້ຄົນ ກໍມີໝູ່ ມີນ້ອງຮັກຫຼາຍ. ເອ້ ກະເປົາມາແລ້ວທຸກຄົນ ມາເອົາກະເປົານ້ອງຮັກ. ໂທຫາມັນບ່າວນ້ອຍໄປກໍໄດ້. ເອົ້າ ມີລູກຄ້າຫວາ? ບໍ່ ບໍ່ ກະເປົາແຝດເຮົາ. ເອີ ຈະເອົາຕົວນ້ອຍເລີຍ ອ້າຍຊິເອົາຕົວໃຫຍ່. ເອົາ ຕົວເອົາເລີຍ ຕົວໃຫຍ່ໜັກເດ້. ຕົວຈັບນີ້ກ່ອນ. ໂອ້ໂຫ. ມາ ຄົນໜັກແບກເຄື່ອງ. ນີ້ທຸກຄົນ ຄືນໜຶ່ງ ປົກກະຕິນີ້ຈະຖືກກວ່ານີ້ດອກ ອັນນີ້ຊ່ວງບຸນ 23 ດອນທຸກຄົນ, 730 ບາດເນາະ, 500,000 ກີບ. ນີ້ກະບໍ່ໄດ້ຫຼູຫຼາອີ່ຫຍັງດອກ ເພາະວ່າແຕ່ລະເທື່ອນີ້ກົບມາກໍໄປນອນບ້ານໝູ່ທຸກຄົນ ເຮົາເກງໃຈເຂົາເຈົ້າຫຼາຍ ກໍເລີຍປີໃໝ່ກໍ ອັນນີ້ມັນໃກ້ນະ ເຮົາບໍ່ມີລົດນະເດີ. ອັນນີ້ເຮົາໄປຕະຫຼາດມືດອີ່ຫຍັງມັນງ່າຍ ຢູ່ນີ້ ຢູ່ລະແວກນີ້. ໄປ ດຽວກະຊິອອກໄປພາທຸກຄົນເລາະເບິ່ງຕະຫຼາດມືດທຸກຄົນ ໄປເລາະຊື້ເກີບອີແຕະກ່ອນ. ເກີບອີແຕະຊື້ໃໝ່ຕະຫຼອດ ລືມເອົາໃສ່ກະເປົາ ໂອ້ຍຕາຍ ຖິ້ມໄວ້ໃນໝ່ອງພັກຢູ່ກຸງເທບ. ໄປ ປະມານນີ້ ມີຫ້ອງນ້ຳຢູ່ນີ້ເນາະ. ປົກກະຕິນີ້ຢູ່ນີ້ຄືນລະເທົ່າໃດວະ? ປະມານ 300,000 ເດ້ທຸກຄົນ. ອັນນີ້ຊ່ວງເທດສະການເນາະ ຄົນກໍມາທ່ຽວຫຼາຍ ມັນກໍເລີຍປະມານ 300,000 ນີ້ແຫຼະ. ດຽວຖືກເທົ່າໃດ? 300,000 ກໍປະມານ 500 ບາດທຸກຄົນ. ປະມານໄດ້ 500 ບາດນະ ແຕ່ກ່ອນນະ 14 ດອນ ແຕ່ກ່ອນ ຄັນບໍ່ແມ່ນຊ່ວງເທດສະການ ເວົ້າກະລີດພັນ. ໄປ ດຽວເຮົາກໍຊິອອກໄປ ໄປເລາະເຄື່ອງໄວ້ລະ. ວ່າຊິອອກມາແຕ່ດົນທຸກຄົນ ນອນເນາະ ເມື່ອຍ ມາຫາກະຕື່ນ. ວັນນີ້ຊິອອກມາຊອກຫຍັງກິນກ່ອນທຸກຄົນ ຕະຫຼາດມືດເນາະ. ຄຶກຄັກເວີຍ ຄຶກຄັກເນາະ. ມື້ອື່ນນີ້ແຮ່ງຄຶກຄັກແລ້ວນີ້ທຸກຄົນ ຄົນຫຼາຍເດ້. ເສຍດາຍມັນ PM ນີ້ເນາະທຸກຄົນເນາະ. ຜົມຫຍຸ້ງເວີຍ. ເອົາຫຍັງວ່າ ເອົາຂະໜົມຄົກເນາະ. ມີເງິນສົດທຸກຄົນມື້ນີ້. ເອົາໃສ່ລະ ກິນຂະໜົມຄົກກ່ອນຊະ. ຄືຈະກິນເນາະ. ໂອ້ ຢາກກິນແຮງ. ສະບາຍດີ. ເອົາອັນນີ້ອັນໜຶ່ງ. ເທົ່າໃດ? ອັນລະ 10,000. 10,000. ຂອບໃຈ. ໄດ້ມາລະ. ເວົ້າຈີນເປັນອີກເນາະ. ດຽວພາທຸກຄົນເບິ່ງໃນຫ້ອມນີ້ ຂອງກິນນີ້. ກົບຍັງກິນເຜັດບໍ່ໄດ້ທຸກຄົນ. ຖອກທ້ອງເນາະ. ຖອກທ້ອງແບບຖອກແທ້ຖອກວ່າ. ອັນນີ້ພາທຸກຄົນມາເລາະເບິ່ງກ່ອນ. ມັນຮ້ອນເລີຍໄດ໋ນີ້. ແຊບບໍ່? ມາກິນເຂົ້າປຽກ. ຍ່າງກິນເຂົ້າປຽກເອົາ. ຜົມຫຍຸ້ງບໍ່ວະ? ອາບນ້ຳເນາະ. ຕອນນີ້ຍັງເບີນອນຢູ່ທຸກຄົນ. ເມື່ອຍ ໃຫ້ປີ້ງຕີນ. ອາຫານເນາະ ຂອງກິນສຸກຄົນ. ແຕ່ລະເທື່ອກໍມາຫຼວງພະບາງ ມາເລາະກິນ. ຢາກກິນຕຳຢູ່ເດ້ ແຕ່ວ່າຍັງກິນບໍ່ໄດ້ເນາະ ເຈັບທ້ອງຢູ່. ກິນເຂົ້າຊອຍເນາະ. ເອົາ ນີ້ແຫຼະ ກິນເຂົ້າຊອຍ ກິນເຂົ້າຊອຍ. ພິຊຊາກໍມີເນາະ. ເຮົາອີ່ມລະ ອາຫານຢູໂຣອີ່ມແຮງລະ. ດຽວ ບໍ່ມີເຂົ້າຊອຍວະ ປີ້ງໄກ່ ເຂົ້າຊອຍ ເຂົ້າຊອຍ ບໍ່ມີ. ມີຈີນບໍ່? ເຂົ້າປຸ້ນຢູນານ ເຂົ້າຊອຍບໍ່ມີເວີຍ ບໍ່ມີ. ລອງໄປໂຊນພຸ້ນເອົາ. ໂອ້ ເດ້ເຂົ້າຊອຍ ເອົາເຂົ້າຊອຍໃຫ້ເຮົາຖ້ວຍໜຶ່ງ. ເຂົ້າຊອຍແຕ່ເສັ້ນນ້ອຍ ນະ ເສັ້ນໃຫຍ່ ໂດຍ ເສັ້ນນ້ອຍກໍໄດ້. ໂຕະນີ້ແມ່ນໝົດບໍ່? ແມ່ນແຕ່ໂຕະຟ້າ. ມາກິນເຂົ້າຊອຍ ກິນເຂົ້າຊອຍ. ມັນເປັນເສັ້ນເຝີເນາະ ເສັ້ນເຂົ້າຊອຍເບິດທຸກຄົນ. ບໍ່ມີຜັກ. ມີຜັກກັບໃຫ້ເນາະ. ແຊບ ນີ້ແຫຼະ ລົດຊາດທີ່ຄຸ້ນເຄີຍ. ເຂົ້າຊອຍຫຼວງພະບາງ ສຸດຍອດເລີຍ. ຮ້ອນ. ໂອ້ ຄັກໆໆ ທຸກຄົນ. ກົບມາຮອດຫັ້ນ ກົບກິນເຂົ້າປຽກ ແຕ່ວ່າບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ. ມັນຄ່ຳ ກໍເລີຍບໍ່ຢາກກິນເຂົ້າປຽກແລ້ວ ຢາກກິນເຂົ້າຊອຍ. ເອົາເສັ້ນເຝີໃສ່ກໍແຊບເວີ. ອັນນີ້ຈະບໍ່ເຜັດນະທຸກຄົນ ນ້ຳສີແດງ ນ້ຳໜ້າ ນ້ຳໝາກເລັ່ນ. ມືຈົນສັ່ນ ຫິວເຂົ້າ. ຜັກກໍມີໃຫ້ນະ ວ່າບໍ່ມີຜັກໃຫ້ ໂອ້ ຕາຍ ລາວຍື່ນໃຫ້ບໍ່ຈຳທຸກຄົນ ກົບເຂົ້າມານັ່ງໃນໂພດນະ. ຄັກສຸດ ໂອ້ ຢາກກຳບັກເຜັດເດ້ ກັບກະປິ ວ່າເຈັບກະເພາະເນາະທຸກຄົນ. ຄັບ. ປະເພດເສັ້ນນີ້ ກິນໄດ້ທຸກມື້ທຸກວັນ ບໍ່ເບື່ອ. ຫຼວງພະບາງຈະເປັນຈັ່ງຊັ້ນ ມີຕອກ ຫຼວງພະບາງແທ້ໆເລີຍ. ເຂົາຈະມັດຕອກໃສ່ຜັກ. ເອົາ ໂອ້ຍ ລືມຈ່າຍເງິນ ກິນແລ້ວ ຈ່າຍເງິນກ່ອນ 40. ໂອ້ ເມື່ອກີ້ລືມຈ່າຍເງິນທຸກຄົນ ໝົດໄປ 50 ເນາະ. ຍ່າງໜີເລີຍ ຄືວ່າຈ່າຍແຫຼະ. ໄປ ບັດນີ້ຈະໄປເລາະຊື້ເກີບກ່ອນທຸກຄົນ. ອີ່ມ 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 ຢາກກິນນ້ຳປັ່ນເນາະ. ກິນນ້ຳປັ່ນບໍ່ວະ? ນ້ຳປັ່ນຊະ ເອົາປັ່ນອາໂວຄາໂດນີ້ ໂດຍ ຈອກໜຶ່ງ. ເທົ່າໃດ? 30 ນະ. ໂດຍ ແມ່ນ 30. ໂອ້ ໝາກໄມ້ມີບັກຫຼາຍ ຄັນຢູ່ຕ່າງປະເທດ ໃສ່ຄົບ. ໂອ້ ຜູ້ໃດເບິ່ງຄລິບຕອນຢູໂຣບເນາະທຸກຄົນ ເບິ່ງ ອັນນີ້ລະມຸດແຊບເລີຍນີ້. ດຽວຊິໄປກິນເບຍຕໍ່ເນາະ ພໍແລ້ວ ມື້ອື່ນຈະກິນຊະນີ້ ກິນຫຼາຍແລ້ວ. ນ້ຳປັ່ນຢູ່ຢູໂຣບ ຈອກລະປະມານ 5 ດອນເນາະທຸກຄົນ 5 ຢູໂຣ. ຢູ່ນີ້ 30 ພັນກີບ ດອນກວ່າ. 30 ພັນກີບກໍປະມານ 50 ບາດແຫຼະ. ໄປເລາະຊື້ເກີບອັນນີ້. ຄົນບັກຫຼາຍ. ຖ້າເບິ່ງເດີທຸກຄົນ ມື້ອື່ນເຊົ້າເນາະ ດຽວກົບຊິຖ່າຍຄລິບໃຫ້ທຸກຄົນ ໂລະລາດ. ໂອ້ ມາລາວນີ້ຖືວ່າແບບປົດປ່ອຍເນາະທຸກຄົນ. ເພາະວ່າທ່ຽວຢູ່ຢູໂຣບນີ້ແບບ ອັນໃດຢາກກິນກໍອົດ ອົດ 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 ມາບ້ານເຮົາແຫຼະ ເອົາ ໃສ່ແດ່ຊະ. ມັນຍັງມີຮ້ານຖືກກວ່ານີ້ເດ້ 20 ພັນກໍມີທຸກຄົນ 20 ຫຼືວ່າ 25 ເນາະ ມີ 1 ດອນນ້ຳປັ່ນ. ອັນນີ້ມັນເປັນໝ່ອງທ່ອງທ່ຽວເດ້. ໄປເລາະຊື້ເກີບເນາະ ຈະໄປຊື້ຮ້ານນ້ອງຮັກກົບທຸກຄົນ ຢູ່ພຸ້ນ. ຮ້ານອັນນີ້ເຂົາເຈົ້າຈະປ່ຽນກັນຕະຫຼອດເດ້ທຸກຄົນ. ມື້ນີ້ຂ້ອຍຢູ່ຈຸດນີ້ ມື້ອື່ນຂ້ອຍຈະໄປຂາຍຢູ່ໃນ ແບບປ່ຽນກັນ ຈະບໍ່ໄດ້ຢູ່ຈຸດເກົ່າຕະຫຼອດ. ມັນຈຶ່ງແຟສຳລັບແມ່ຄ້າເນາະ ຜູ້ໃດມາຂາຍ. ມັນແບບ ຄັນຜູ້ນີ້ກໍຢູ່ໝ່ອງເກົ່າຕະຫຼອດ ຄົນພັດຍ່າງເຂົ້າບໍ່ສຸດຊີ້ນະ ກໍໄດ້ຂາຍແຕ່ທາງໜ້າເດ້ ແລ້ວເຂົາເຈົ້າຈະເຮັດໝູນກັນ ສະຫຼັບໄປສະຫຼັບມາ ກໍດີເດ້. ມາຮ້ານນ້ອງຮັກທຸກຄົນ ເກີບອັນທີ່ກົບຢາກໄດ້ຫັ້ນຈະເປັນຜ້າ ຈະເປັນເຟືອງ ເກີບເຟືອງມັນຈະເບົາ ແຕ່ວ່າມັນໃສ່ຫຼິ້ນນ້ຳບໍ່ໄດ້ທຸກຄົນ ກໍເລີຍໄດ້ໃສ່ເກີບຄີບມາອີກລະ ເກີບຄີບອີກລະ. ເອົາ ມັນແບບນີ້ມາ ບໍ່ແລ້ວກັບເກີບຄີບ ຖ້າລືມອີກກໍຈັກຊິວ່າແຫຼະ. ຜົມກະຫຍຸ້ງເນາະທຸກຄົນ ໂສ້ງເສື້ອອີ່ຫຍັງກໍມີຄົບລະ. ຕັ້ງຫຼິ້ນປີໃໝ່ເຮົາກໍຍັງບໍ່ ມີແລ້ວເນາະ ໂສ້ງຊ້າງເດ້ ຊື້ຢູ່ຈະຕຸຈັກ. ເຄື່ອງຫຼາຍ ຄົນກໍຫຼາຍເນາະ ຕອນນີ້ມັນເລີ່ມ ມັນຄ່ຳແລ້ວເດ້. ຕອນນີ້ແມ່ນ 9 ໂມງເຄິ່ງແລ້ວ ກໍເລີ່ມພາກັນຈະເກັບຈະປິດລະ. ເອົາ ທຸກຄົນ ຕອນນີ້ກົບກໍກັບມາຫ້ອງແລ້ວທຸກຄົນ ດຽວຊິອອກໄປເລາະກ່ອນເນາະ. ນີ້ໄດ້ເກີບຄູ່ນີ້ ໄນກີເດ້ ໄນກີ ນີ້ເກີບຫຼິ້ນປີໃໝ່ເນາະ. ມື້ອື່ນກົບຊິໄປເລາະໃສ ພາທຸກຄົນເລາະໂລະລ້ານ ທຸກຄົນຖ້າເບິ່ງເດີທຸກຄົນ. ມື້ນີ້ກໍຖືວ່າມີຄວາມສຸກ ໄດ້ກິນເຂົ້າຊອຍ ແລ້ວກະໄດ້ກິນຂະໜົມຄົກທຸກຄົນ. ຂະໜົມຄົກກະ 4,000 ກີບ ເຂົ້າຊອຍກະ 50 ເບິດ 60 ພັນ 3 ດອນລາ. ອັນໃດອີກ ນ້ຳປັ່ນອີກ 30 ເປັນ 90 ພັນ 90 ພັນ ໃສ່ເກີບ 80 ເປັນ 170 ພັນທຸກຄົນ. ມື້ນີ້ໝົດໄປ. ເອົາ ເຈີກັນໃໝ່ຄລິບໜ້າທຸກຄົນ. ກົບຍັງຊິຢູ່ຫຼວງພະບາງດົນເດີທຸກຄົນ. ເສຍດາຍເນາະ ຟຸດເທດຕອນຢູ່ຫຼິ້ນສົງການຢູ່ໄທ ໄຟລ໌ມັນຫາຍທຸກຄົນ. ໂອ້ຍ ມືຫຼົງໄປກົດລົບ ກໍເລີຍທຸກຄົນບໍ່ໄດ້ເບິ່ງຊ້ຳເນາະ. ບໍ່ເປັນຫຍັງ ເອົາ ເບິ່ງຢູ່ລາວທຸກຄົນ. ປີໃໝ່ຢູ່ລາວຈະມ່ວນຈະມັນສ່ຳໃດ ຖ້າເບິ່ງ. ແລ້ວຈະມີປະເພນີອີ່ຫຍັງແດ່ ດຽວກົບຊິຖ່າຍໃຫ້ທຸກຄົນເບິ່ງໝົດເນາະທຸກຄົນ. ກົບມາຢູ່ໃກ້ໆນີ້ແຫຼະ ໄປໃສມາໃສງ່າຍ. ບາຍບາຍທຸກຄົນ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.